ທຸກຄົນ ມື້ນີ້ວັນຈະພາທຸກຄົນຫັ້ນເຮັດແກງເຫັດເຟືອງ ໃສ່ນ້ຳຢານາງ ແລ້ວກໍໃສ່ຜັກເນົ່າ. ອັນນີ້ກໍຄືເຄື່ອງທີ່ເຮົາຈະໃສ່ໃນແກງເຫັດມື້ນີ້ເນາະ. ວັນຈະໃສ່ເປັນໝາກບວບນຳເດີ ແລ້ວກໍຜັກເນົ່າ. ນີ້ວັນຕຳເຂົ້າເບືອ ແລ້ວກໍຕຳໝາກເຜັດ ແລ້ວກໍມີປາແດກຖົງ. ອີກຢ່າງໜຶ່ງທີ່ຂາດບໍ່ໄດ້ກໍຄືນ້ຳຢານາງນີ້ຈ້າ. ໄປ ເຮົາໄປລົງມືເຮັດກັນເລີຍຈ້າ. ນີ້ກໍຄືນ້ຳຢານາງທີ່ເຮົາກຽມໄວ້ ເຮົາຈະເອົາມາໂຕ່ງຈັ່ງນີ້ເດີ. ມື້ນີ້ຈະໃສ່ແຕ່ນ້ຳຢານາງນີ້ແຫຼະ ເພາະວ່າຮູ້ສຶກວ່າຢາກໄດ້ແບບນ້ຳເຂັ້ມຂຸ້ນທີ່ສຸດ. ເອົານ້ຳຢານາງໃສ່ ແລ້ວກໍເອົາເກືອແປ້ງນົວຢົດໃສ່ປະມານໜຶ່ງເນາະ ບໍ່ຕ້ອງໃສ່ຫຼາຍເດີ ເພື່ອຈະໃສ່ປາແດກນຳ. ໃສ່ໝາກເຜັດຜັກທຽມທີ່ເຮົາຕຳຫັ້ນນະລົງໄປ. ຢ່າລືມເອົານ້ຳມາລ້າງ ແລ້ວກໍໃສ່ແບບນີ້ນຳເດີ ເພື່ອແບບຄວາມໃຫ້ມັນນົວ. ແລ້ວກໍໃສ່ເຂົ້າເບືອທີ່ເຮົາຕຳໄວ້ຫັ້ນລົງໄປ. ທຸກຄົນ ກໍຄືບາງເທື່ອມັນອາດຈະເປັນກ້ອນໆເນາະ ກະລົງໄປແລ້ວ ດຽວມັນກະຫາກຊິລະລາຍອອກຈາກກັນເອງ. ຖ້າແບບມັນສຸກມັນເປື່ອຍຫັ້ນ ມັນຫາກຊິອອກຈາກກັນ. ວັນຊິບໍ່ໃສ່ໝາກບວບ ຫຼືວ່າໃສ່ເຫັດເທື່ອເດີ ວັນຊິຖ້າຈົນເຂົ້າເບືອສຸກ ຫຼັງຈາກນັ້ນກໍຈຶ່ງຈະໃສ່ໝາກບວບກັບເຫັດລົງໄປ. ເປັນຫຍັງຕ້ອງໃສ່ເຂົ້າເບືອກ່ອນ ກໍຄືຍ້ອນວ່າເຫັດກັບໝາກບວບຫັ້ນນະ ມັນສຸກໄວກວ່າເຂົ້າເບືອ ເພາະວ່າເຂົ້າເບືອມັນແຂງນະ. ເຮົາຕົ້ມຈົນເຂົ້າເບືອມັນສຸກກ່ອນ ແລ້ວເຮົາຈຶ່ງຈະໃສ່ອັນນີ້ລົງໄປ. ທຸກຄົນ ຂັ້ນຕອນນີ້ກໍຢ່າຄົນຫຼາຍເດີ ເພາະວ່າວັນຫັ້ນຊິມາບອກວ່າວັນຄົນຈົນວ່າມັນໝຸ່ນເນາະ ເກືອບຊິບໍ່ໄດ້ກິນແລ້ວ. ຂັ້ນຕອນນີ້ເຮົາກໍເຕີມປາດອກປາແດກລົງໄປ ແລ້ວກໍຊີມນ້ຳໄດ້ແລ້ວ ເຮົາກໍເອົາຜັກເນົ່າຫັ້ນມາໃສ່. ແລ້ວຕອນນີ້ກໍເລີ່ມແບບສຸກແລ້ວເນາະ ເລີ່ມທຸກຢ່າງສຸກເປັນທີ່ຮຽບຮ້ອຍແລ້ວ ເຮົາກໍປິດໄຟໄດ້ເລີຍ. ຫຼັງຈາກນີ້ກໍພ້ອມເສີບນະຈ໊ະ. ມື້ນີ້ຈະມີສອງເມນູເນາະ ວັນຊິຕຳໝາກຖົ່ວກັບເຮັດແກງເຫັດນີ້ແຫຼະ ມື້ນີ້ນະເນາະ. ເຮັດສອງເມນູ ເຮັດເອງສອງເມນູ ສ່ວນໝົກສະໝອງກໍຄືວັນຊື້ຈາກຕະຫຼາດມາຈ້າ. ນີ້ໜ້າຕາອາຫານກໍຊິປະມານນີ້ເດີ ມີໝົກສະໝອງ ມີແກງເຫັດ ແລ້ວກໍມີຕຳໝາກຖົ່ວ ແລ້ວກໍມີໄຂ່ສອງໜ່ວຍຈ້າ. ໄປເລີຍ ໄປພ້ອມເສີບກັນເລີຍຈ້າ.